ສັ່ງໂຈະການຖົມດິນທີ່ລະເມີດລະບຽບການຢູ່ເມືອງຫາດຊາຍຟອງ. ວັນທີ 1 ມິຖຸນາ 2025, ຫ້ອງການໂຍທາທິການ ແລະ ຂົນສົ່ງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສົມທົບກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຂະແໜງເຄຫາ, ຜັງເມືອງ, ສຸຂາພິບານ ແລະ ນ້ຳປະປາ, ໜ່ວຍງານຕິດຕາມກວດກາຜັງເມືອງ ແລະ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນນະຄອນຫຼວງວຽງຈັນ, ພ້ອມດ້ວຍພາກສ່ວນ ປກສ ກຸ່ມ 4 ສາລະຄຳ ແລະ ບ້ານໜອງແຫ້ວ ເມືອງຫາດຊາຍຟອງ ລົງຕິດຕາມກວດກາການລະເມີດຖົມດິນຂອງບຸກຄົນ ເພື່ອຍົກລະດັບໜ້າດິນຢູ່ແຄມທາງຫຼວງສາຍຖະໜົນທ່າເດື່ອ ເຂດບ້ານໜອງແຫ້ວ ໂດຍບໍ່ໄດ້ຮັບອະນຸຍາດ. ຜ່ານການລົງຕິດຕາມ, ພົບເຫັນດິນໄຫຼລົງຕັນທໍ່ລະບາຍນ້ຳ ແລະ ໄດ້ເຮັດບົດບັນທຶກກັບຜູ້ລະເມີດຖົມດິນ. ຕາມເນື້ອໃນຂອງບົດບັນທຶກ, ຜູ້ກ່ຽວໄດ້ມີການລັກລອບຖົມດິນໃນວັນທີ 30 ພຶດສະພາ 2025 ໂດຍທີ່ທາງຜູ້ກ່ຽວນັ້ນບໍ່ໄດ້ແຈ້ງເອກະສານໃດໆຕໍ່ພາກສ່ວນກ່ຽວຂ້ອງເພື່ອຂໍຮັບອະນຸຍາດ, ໂດຍບໍ່ປະຕິບັດຕາມລະບຽບ ແລະ ບໍ່ຄຳນຶງເຖິງຜົນເສຍຫາຍຕ່າງໆທີ່ຕາມມາ, ເປັນຕົ້ນແມ່ນການລະເມີດຖົມດິນໃນລະດູຝົນ. ອີງໃສ່ສະພາບອາກາດໃນປັດຈຸບັນ ບໍ່ເໝາະສົມໃນການຖົມດິນ ເພາະຈະສ້າງຜົນກະທົບຕໍ່ກັບສະພາບແວດລ້ອມ, ເຮັດໃຫ້ເສັ້ນທາງເປິເປື້ອນ, ບໍ່ສະອາດງາມຕາ, ການຈະລາຈອນບໍ່ສະດວກ, ເປັນບວກ, ດິນປຽກນ້ຳ ແລະ ມື່ນ, ຍ້ອນມີຂີ້ດິນເປັນຕົມ ແລະ ດິນໄຫຼລົງຕັນຮ່ອງລະບາຍນ້ຳແຄມທາງສາທາລະນະ, ເຮັດໃຫ້ນ້ຳບໍ່ໄຫຼ ແລະ ເຮັດໃຫ້ຕົ້ນໄມ້ທີ່ປູກຢູ່ແຄມທາງຫັກເສຍຫາຍສາມຕົ້ນ, ລວມທັງຍັງເຮັດໃຫ້ໂຄງສ້າງເສັ້ນທາງຢູ່ບາງຈຸດນັ້ນກໍເປ່ເພນຳອີກ. ດັ່ງນັ້ນ, ຫ້ອງການໂຍທາທິການເມືອງ, ພະແນກ ແລະ ພາກສ່ວນກ່ຽວຂ້ອງ ຈຶ່ງໄດ້ຮ່ວມກັນແກ້ໄຂ, ໂດຍສັ່ງໃຫ້ຜູ້ປະກອບການຢຸດໂຈະການຖົມດິນ, ໃຫ້ໄປແຈ້ງເອກະສານນຳພະແນກໂຍທານະຄອນຫຼວງວຽງຈັນ, ພ້ອມທັງໃຫ້ຈົກດິນອອກຈາກຮ່ອງລະບາຍນ້ຳ ແລະ ເຮັດອະນາໄມທຳຄວາມສະອາດເສັ້ນທາງໃຫ້ກັບຄືນສູ່ສະພາບເດີມ.